ສະບາຍດີທຸກຄົນ. ມື້ນີ້ເຮົາພາມາໃສ່ກະແຕັບ ກະແຕັບກະຮອງເນາະ ທາງວັດຢາງພາ. ຕອນນີ້ເຮົາເຫັນຮອຍໝູປ່າດຸດເນາະ ໃໝ່ໆເລີຍເນາະທຸກຄົນເນາະ. ອໍ ຮອຍໝູດຸດນີ້ ໃໝ່ໆເລີຍ. ໂອ້ ບັກເລິງໆຢູ່. ມີໝູທຸກຄົນເນາະ ແຖວນີ້ ມີໝູປ່າ. ກ່ອນຮັບຊົມຄລິບນີ້ ຝາກກົດໄລກົດແຊແດ່ທຸກຄົນ ຝາກກົດໄລກົດແຊເປັນກຳລັງໃຈໃຫ້ນາຍພານນີ້ເນາະ. ເຮົາມາຜູ້ດຽວເນາະ ໃສ່ກະແຕັບກະຮອງເນາະ. ມີໝູປ່າເນາະ ທາງໄປ ໝູປ່າຫາກິນແຖວນີ້ເນາະ. ເອົ້າ ສຽງຄືໝູປ່າເລີຍທຸກຄົນ ສຽງຄືໝູປ່າເລີຍ. ສົງໄສມັນມາຂອດກິນມັນຕົ້ນເຮືອເຮົາເນາະ. ບັນຍາກາດລອບໆ ກະ ຝົນກະຫາຕົກເຊົາເນາະ. ໂອ້ ທາງກະຄົກເຕີບຢູ່ທຸກຄົນ. ຄົກເຕີບເລີຍທາງນີ້ທຸກຄົນ. ຕອນນີ້ເຮົາກະມາຮອດເປັນທີ່ຮຽບຮ້ອຍແລ້ວທຸກຄົນເນາະ. ເພື່ອຈະຂຶ້ນມາຮອດເນາະ ປ້າ ເຫື່ອໄຫຼຂະຍ້ອຍເລີຍເນາະ. ເລາະເບິ່ງສະຖານະການກ່ອນເນາະທຸກຄົນເນາະ. ມີຮອຍສັດລົງກິນນ້ຳແມ່ນເນາະ. ຖ້າມີຮອຍສັດລົງກິນນ້ຳ ເຮົາຈັ່ງຊິໃສ່ເນາະທຸກຄົນເນາະ. ຖ້າບໍ່ມີຮອຍສັດລົງກິນນ້ຳ ເຮົາບໍ່ໃສ່ເນາະ. ເຮົາມາເບິ່ງລາດລາວເນາະ. ນ້ຳຢາດທຸກຄົນ. ແດດນີ້ ຍົກລົງມາກິນແດ່ ນ້ຳຢາດນີ້ທຸກຄົນ. ນີ້ ນີ້ ນ້ຳຢາດນີ້ ນີ້ ນົກມັນລົງມາກິນເດ້ ນ້ຳຮ້ອນນີ້. ກັບເຮົາປະແມ່ນ ແຕ່ປີກາຍນີ້ກັບເຮົາປະແມ່ນຢູ່ ແຕ່ເຫັນຍັງຢູ່ເນາະ ກັບດ່າງເຮົານີ້. ຕັດສິນໃຈໃສ່ຫຼືບໍ່ໃສ່ເນາະ ເພາະວ່າຍາມນີ້ກໍມັນກໍເປັນຍາມຝົນຢູ່ເນາະທຸກຄົນເນາະ. ນ້ຳຍັງຢາດຫຼາຍຢູ່ເນາະ ແຖວນີ້ເນາະ ນີ້ ແຖວນີ້. ໂອ້ ກັບເຮົາຍັງຢູ່ນະ ກັບແທັບມານີ້ນະ ກັບຂອງເຮົານີ້. ອຶບ. ສັງເກດລາດລາວ ມີຮອຍນົກລົງກິນຢູ່ທຸກຄົນນະ ນ້ຳຢາດ. ເຮົາຊິລອງໃສ່ປະແມ່ນເບິ່ງເນາະ ແຖວນ້ຳຢາດນີ້ ກະແຕັບນີ້. ມາທຸກຄົນເອີຍ ເຮົາຊິດັກແມ່ນສາມຫຼັງເນາະ. ນີ້ເຮົາໃສ່ຄືແອມເປິນເນາະ ນີ້ ແອມເປິນຕາມກະຮອງເນາະ. ຈັກຊິມີໂຕຮອກບໍ່ມີນະທຸກຄົນນະ. ລໍລຸ້ນລໍຕິດຕາມນຳກັນເນາະ. ເຮົາໃສ່ແລ້ວ ແລ້ວມື້ອື່ນເຊົ້າເຮົາຊິ ພາມາຢາມນະ ໄມ້ແອມເປິນນະ. ລອງຊີມເບິ່ງເນາະ ແຊບຢູ່ບໍ່? ແຊບຢູ່ ແຊບຢູ່. ດຽວເຮົາຊິເອົາມາໃສ່ໂຕຮອງນະ. ນີ້ ປາດເປັນບິ້ງ ອັນນີ້ແມ່ນຫອມ ໄມ້ແອມເປິນ. ເຮົາຊິມາຕາມກະແຕັບເຮົານະ. ຍຸງກໍຫຼາຍເດ້ທຸກຄົນເດ້. ແຖວຫົວໃຈນ້ຳຢາກນີ້ ຄົນນີ້. ໂອ້ໂຫ ຢ່າເລີຍ. ອຸ້ຍ. ອັນຕະລາຍເດ້ທຸກຄົນນະ ໃສ່ກະແລັບນີ້ ບໍ່ລະມັດລະວັງນີ້ ມີມືແຕກແນ່ນອນທຸກຄົນ. ຮຽບຮ້ອຍໃນຫຼັງແລກທຸກຄົນ ສຽວເອີຍ. ດັກແມ່ຍິງເນາະ ສອງຫຼັງວ່າງນີ້ທຸກຄົນ ສຽບແອມເປິນເຂົ້າໄປນະ. ກະຮອກມັນຊິມາກິນນ້ຳຢູ່ນີ້ເນາະ ເວລາອາກາດຮ້ອນ ແດດດິບໆໆມາ ແລ່ນມາແຖວຊ່ອງຫີນ ມັນຊິມາກິນນ້ຳຢູ່ເຂດບໍລິເວນນີ້ນະ. ເຮົາຊິດັກແມ່ນສອງຫຼັງ ຊິໝານຫຼືບໍ່ໝານຍັງບໍ່ຮູ້ນະທຸກຄົນ. ດັກແມ່ນກ່ອນນະ. ໃສ່ກະແຕັບຕ້ອງຈັບທາງກອງມາແດ່ທຸກຄົນນະ ບໍ່ຈັບທາງກອງນີ້ ເປີເຊັນໜີບມືເຮົາ ວ່າມັນລັ່ນຊິໜີບມືເຮົາ ເປີເຊັນລັ່ນນີ້ສູງຫຼາຍ ຈັບທາງເທິງນະ. ນັ້ນ ວາງອັນນີ້ທຸກຄົນ ຮຽບຮ້ອຍແລ້ວ. ຫຼັງແລກ ຢາກແມ່ນຫຼັງແລກ ຫຼັງທີສາມ. ໃສ່ເນາະ ໃສ່ສອງຫຼັງນີ້ນະທຸກຄົນ. ຊິດັກແມ່ນແຖວນີ້ເລີຍ ດັກແມ່ນແຖວມຸມມືດ ລອງເບິ່ງນະ. ໝານບໍ່ໝານ ບໍ່ຮູ້ເດີທຸກຄົນ. ເພິ່ນເຮົາສຽບມັນຢາກຫຼຸດນີ້. ມັນໄດ້ກິ່ນຫອມມາຕັບ ຮຽບຮ້ອຍ ດັກໄວ້ສີ່ຫຼັງ ຮ້ອຍໄວ້ແລ້ວ. ໝານ ໝານຢູ່ບໍ່?